ອີງຕາມສະພາບການສັນຈອນໃນຕົວເມືອງນະຄອນຫຼວງວຽງຈັນ ລ່າສຸດ 2 ມີນາ 2026 ມີຂ່າວມາວ່າຈະໄດ້ນຳເອົາລົດເມດ່ວນ ຫຼືວ່າ BRT ກັບມາແລ່ນຄືນອີກເນາະ ຫຼັງຈາກທີ່ໄດ້ມີການປັບປ່ຽນທິດທາງການສັນຈອນເສັ້ນທາງເກົ້າເສັ້ນທາງໃນໃຈກາງເມືອງນະຄອນຫຼວງວຽງຈັນ ກໍຄືເລີ່ມຕັ້ງແຕ່ວັນທີ 28 ກຸມພາ 2026 ທີ່ຜ່ານມາເນາະ. ນີ້ກໍຄືຈະແມ່ນເປັນເສັ້ນທາງທີ່ຈະນຳໃຊ້ລົດເມ BRT ເຂົ້າມາແລ່ນແບບເຕັມຮູບແບບ ກໍຄືເລີ່ມຕັ້ງແຕ່ມື້ວັນທີ 10 ມີນາ 2026 ທີ່ຈະມາເຖິງນີ້ ກະຍັງບໍ່ພໍອີກເທົ່າໃດວັນນັ້ນເອງເນາະທຸກທ່ານ. ນີ້ກໍຄືຈະເປັນ ເອີ້ນວ່າສະຖານີໃຫຍ່ທຣານຊິດມໍເນາະ ເອີ້ນວ່າເປັນຈຸດເສັ້ນກາງ ແລ້ວກໍເປັນຈຸດເຊັນເຕີຂອງຂອບເຂດໃນໃຈກາງເມືອງ ແລ້ວກໍຂອບເຂດຂອງການທ່ອງທ່ຽວທີ່ເປັນຈຸດສຸມຫຼັກເລີຍ. ໃນເສັ້ນທາງດັ່ງກ່າວນີ້ກໍຈະແມ່ນເລີ່ມມາຕັ້ງແຕ່ຈຸດເປີດຄລິບເລີຍເນາະທຸກທ່ານ ກໍຄືຕັ້ງແຕ່ສີ່ແຍກໄຟແດງທາງສ່ວນຂອງວັດອິນແປງ ໄປຈົນຮອດຮ້ານອາຫານຂອບໃຈເດີເນາະ ມີໄລຍະທາງປະມານ 600 ກວ່າແມັດເນາະ ສຳລັບເອີ້ນວ່າທຣານຊິດມໍ ແລະ ໃນແຕ່ລະຈຸດກໍຈະມີເປັນສະຖານີຂອງລົດເມ BRT ຢູ່ແຕ່ລະຈຸດໃນຂອບເຂດດັ່ງກ່າວ ແລະ ໃນອະນາຄົດເນາະ ເສັ້ນທາງດັ່ງກ່າວນີ້ຈະບໍ່ສາມາດນຳໃຊ້ລົດທົ່ວໄປເຂົ້າມາແລ່ນ ແລະ ຈອດຢູ່ໃນນີ້ໃນບາງເວລາເນາະ ເພາະວ່າເພິ່ນຈະມີການຈັດສັນໃໝ່ໃນເລື່ອງຂອງເວລາທີ່ຈະເອົາລົດເຂົ້າມາແລ່ນນີ້. ທຸກທ່ານຈະສັງເກດເຫັນຟາກທາງກ້ຳຊ້າຍມືຂອງຂ້າພະເຈົ້ານີ້ເນາະ ຈະເຫັນໄດ້ວ່າມີເປັນຈຸດສະຖານີຂອງລົດ BRT ເດີທຸກທ່ານ ໃນຈຸດນີ້ ຟາກຂອງທາງດ້ານນີ້ ແລ້ວກໍຈະຢູ່ແຕ່ລະຈຸດເລີຍ ບໍ່ວ່າຈະຢູ່ໃນສ່ວນຂອງທາງດ້ານວັດອົງຕື້ກໍມີສະຖານີຄືກັນເນາະ. ແລ້ວເຮົາຈະສັງເກດເຫັນວ່າຈຸດທີ່ເປັນສະຖານີຈະມີເປັນການແຕ້ມເສັ້ນລັອກສີຟ້າເອົາໄວ້ແບບນີ້ເລີຍເນາະ ເພິ່ນກໍຈະລະບຸເອົາໄວ້ໃນແຕ່ລະຈຸດເລີຍ ສຳລັບໃນຂອບເຂດຕ່າງໆ ແລະ ທີ່ຈະສັງເກດເຫັນກໍຄືຂອບເຂດຂອງລົດເມ BRT ແລ່ນ ຈະມີການແຕ້ມເສັ້ນສີເຫຼືອງ ແລະ ຈະມີເປັນແທ່ງເຫຼັກເນາະ ເພິ່ນຈະເອົາມາກັ້ນໃນສ່ວນທາງຟຸດບາດ ທາງຄົນຍ່າງເນາະ ເພື່ອບໍ່ໃຫ້ມີການຈອດລົດຂວາງເນາະ ກໍຄືລົດທົ່ວໄປ ກໍຄືລົດປະຊາຊົນທີ່ນຳໃຊ້ນັ້ນເອງ. ເພາະວ່າໃນປັດຈຸບັນນີ້ການນຳໃຊ້ລົດພາຫະນະທີ່ເປັນສ່ວນຕົວແມ່ນມີຈຳນວນທີ່ເພີ່ມຂຶ້ນໃນແຕ່ລະວັນເລີຍເນາະ ເລີຍເຮັດໃຫ້ໃນຕົວເມືອງສະພາບການຈອດລົດໃນຕາມສາຍທາງຕ່າງໆ ກໍເຮົາຈະມັກພົບເຫັນວ່າຈອດຕາມແຄມທາງ ຈອດຕາມຟຸດບາດ ຈອດຕາມຈຸດຕ່າງໆ ນີ້ກໍຈະເຫັນທົ່ວໄປເລີຍໃນນະຄອນຫຼວງວຽງຈັນ ໂດຍສະເພາະແມ່ນຂອບເຂດທີ່ຢູ່ໃຈກາງ ຈຸດສຸມເນາະ ທີ່ມີສຳນັກງານຫ້ອງການ ບໍ່ວ່າຈະໃນຂອບເຂດພື້ນທີ່ແຖວນີ້ແຫຼະທຸກທ່ານເນາະ ເຮົາຈະມັກພົບເຫັນກັນສ່ວນຫຼາຍເລີຍ ເພາະວ່າອີກຟາກທາງດ້ານໜຶ່ງ ທາງກ້ຳຊ້າຍມືກໍຈະເປັນສຳນັກງານຫ້ອງການທະນາຄານ ສາຂາຕ່າງໆ ກໍມີຫຼາຍເລີຍເນາະທຸກທ່ານ. ແລະ ອີກຟາກທາງດ້ານໜຶ່ງກໍຈະແມ່ນເປັນສູນການຄ້າ ຕະຫຼາດເຊົ້ານັ້ນເອງເນາະທຸກທ່ານ. ກໍເຫັນໄດ້ວ່າເຂດນີ້ມັນເປັນເຂດຈຸດສຸມໃນເລື່ອງຂອງທຸລະກິດຕ່າງໆ ບໍ່ວ່າຈະເປັນບໍລິສັດ ແລ້ວກໍຈະເປັນຫ້າງຮ້ານຕ່າງໆ. ໃນແຕ່ລະວັນເຮົາກໍຈະມັກພົບເຫັນການສັນຈອນ ການຈອດລົດ ຖືວ່າຫຼວງຫຼາຍເນາະ. ອັນນີ້ເປັນພາບບັນຍາກາດທີ່ຂ້າພະເຈົ້າມາອັບເດດລ່າສຸດເນາະ ໃຫ້ທຸກທ່ານໄດ້ເຫັນວ່າຕົວເມືອງຂອງເຮົາມັນເປັນແນວໃດ ແລະ ມີພາບບັນຍາກາດເປັນແນວໃດ. ທີ່ທຸກທ່ານເຫັນຢູ່ນີ້ແມ່ນເປັນຖະໜົນລ້ານຊ້າງເນາະທຸກທ່ານ, ນັບຕັ້ງແຕ່ທາງດ້ານໜ້າຂອງທຳນຽບປະທານປະເທດ ຫຼືວ່າຫໍຄຳ ໄປຫາປະຕູໄຊ ຫຼືວ່າອະນຸສາວະລີນັ້ນເອງເນາະ. ເປັນເສັ້ນທາງທີ່ວ່າຊື່ເລີຍແຫຼະເນາະ ທີ່ປິ່ນໜ້າເຂົ້າຫາກັນເລີຍ ລະຫວ່າງປະຕູໄຊກັບຫໍຄຳເນາະ. ຖະໜົນດັ່ງກ່າວນີ້ຖືໄດ້ວ່າເປັນອີກໜຶ່ງຖະໜົນທີ່ຢູ່ຕັ້ງໃຈກາງເມືອງຂອງນະຄອນຫຼວງວຽງຈັນຂອງເຮົາ. ທັງສອງຂ້າງທາງເຮົາກໍຈະເຫັນວ່າເພິ່ນໄດ້ມີເປັນຕົ້ນດອກໄມ້ເນາະ ທີ່ເອີ້ນວ່າດອກຈຳປານັ້ນເອງເນາະ ທີ່ປູກໃສ່ສອງຂ້າງທາງ. ແລະ ນອກຈາກນັ້ນເຮົາກໍຈະສັງເກດເຫັນວ່າມີຕຶກອາຄານຕ່າງໆ ສ່ວນຫຼາຍກໍຄືຈະແມ່ນເປັນສຳນັກງານ ຫ້ອງການທະນາຄານເນາະ ບໍ່ວ່າຈະເປັນຂອງສາຂາຕ່າງໆ ຂອງແຕ່ລະທະນາຄານເນາະ ທີ່ເພິ່ນໄດ້ມາເປີດໃນສ່ວນຂອງສາຂານີ້ ຢູ່ຈຸດນີ້. ແລ້ວກໍຈະມີຂອບເຂດເນາະ ແຖວທາງດ້ານນີ້ມັນຈະເປັນ ເອີ້ນວ່າເສັ້ນທາງທີ່ມີສີ່ແຍກ ສາມແຍກ ຄ່ອນຂ້າງວ່າຈະຫຼາຍເລີຍທຸກທ່ານເນາະ. ນີ້ຂັບລົດມາແປັບດຽວກໍຈະເຈີແຍກແລ້ວ. ສິ່ງທີ່ເຮົາຈະແນມເຫັນທີ່ເປັນສັນຍະລັກຂອງນະຄອນຫຼວງວຽງຈັນ ກໍຈະແມ່ນເປັນປະຕູໄຊເນາະ. ຫຼາຍເສັ້ນທາງໃນນະຄອນຫຼວງວຽງຈັນປັດຈຸບັນນີ້ ເພິ່ນກໍໄດ້ມີການ ປັບປ່ຽນ ມີການປັບປຸງ. ແລ້ວສິ່ງທີ່ເກີດຂຶ້ນມາໃໝ່ເນາະ ກໍຈະມີເປັນຫ້າງສູນການຄ້າເນາະ ຖ້າເວົ້າສັບທາງບ້ານເຮົາກໍຄືຊິແມ່ນເປັນສູນການຄ້ານັ້ນເອງເນາະ ຢູ່ໃກ້ໆກັນກັບປະຕູໄຊນີ້ແຫຼະນະທຸກທ່ານ ກໍຊິປະມານບໍ່ໄກເນາະ ອາດຈະປະມານ 1 ກິໂລ ຫຼືວ່າອາດຈະປະມານນີ້ໄດ້ເນາະ ຍ່າງຈາກປະຕູໄຊໄປຫາສູນການຄ້ານັ້ນເອງ. ດຽວຂັບລົດກາຍຈາກປະຕູໄຊ ດຽວທຸກທ່ານກໍຈະເຫັນເນາະວ່າສູນການຄ້າທີ່ຂ້າພະເຈົ້າເວົ້າເຖິງນີ້ຈະເປັນຮູບຮ່າງໜ້າຕາລັກສະນະເປັນແນວໃດເນາະ ເປັນສູນການຄ້າເນາະ ຂອງກຸ່ມບໍລິສັດໂຄລາວເນາະ ກໍຄືເປັນເຈົ້າຂອງກໍຄືຊິແມ່ນທັງສັນຊາດເກົາຫຼີເນາະທຸກທ່ານເນາະ ທີ່ເພິ່ນເຂົ້າມາເຮັດທຸລະກິດຢູ່ໃນທາງບ້ານເຮົາ. ຄັນວ່າເລື່ອງເຖິງທຸລະກິດຂອງກຸ່ມໂຄລາວກໍຈະມີຫຼາກຫຼາຍເນາະ ບໍ່ວ່າຈະເປັນຍີ່ຫໍ້ລົດ ແລ້ວກໍຈະເປັນຮ້ານສະດວກຊື້ຫຍັງຕ່າງໆເນາະ. ນີ້ຈະແມ່ນເປັນພາບບັນຍາກາດແລນມາກໃຈກາງເມືອງນະຄອນຫຼວງວຽງຈັນຂອງເຮົາເນາະ ໃນປັດຈຸບັນນີ້. ໃນໄລຍະນີ້ກໍຖືໄດ້ວ່າມື້ໜຶ່ງຕົກ ມື້ໜຶ່ງແດດ ມື້ໜຶ່ງຕົກ ມື້ໜຶ່ງແດດເນາະ ຢູ່ໃນນະຄອນຫຼວງວຽງຈັນ. ຄືປັດຈຸບັນນີ້ກໍຖືໄດ້ວ່າໄດ້ຮັບຜົນກະທົບເນາະ ໃນສ່ວນທີ່ເອີ້ນວ່າພາຍຸລະດູຮ້ອນຢູ່ເນາະ ໃນນະຄອນຫຼວງວຽງຈັນ ຈະມີຝົນຕົກໃນບາງຊ່ວງໄລຍະເວລາ ແຕ່ກໍບໍ່ໄດ້ໝາຍຄວາມວ່າຈະຕົກຕະຫຼອດເລີຍເນາະທຸກທ່ານ. ອັນນີ້ອອກກາຍມາທາງດ້ານຈຸດນີ້ ນີ້ກໍຊິອອກໄປທາງນີ້ໜ້ອຍໜຶ່ງ ກໍເພາະວ່າຕາມແລວຂອງລົດເມ BRT ເນາະ ກໍຈະແມ່ນແລ່ນເນາະ ຕາມເສັ້ນທາງຖະໜົນໄກສອນ ພົມວິຫານເນາະ ອອກໄປໃສ່ເສັ້ນທາງ ມຊ ໜ້າມະຫາວິທະຍາໄລແຫ່ງຊາດ ແລ້ວກໍອອກໄປໃສ່ໃນສ່ວນເສັ້ນທາງທີ່ຈະໄປສະໜາມບິນສາກົນວັດໄຕເນາະ. ແຕ່ວ່າສຳລັບໃນໄລຍະທຳອິດເນາະ ຂອງໂຄງການລົດເມ BRT ນີ້ ແມ່ນເພິ່ນແລ່ນຕັ້ງແຕ່ທາງດ້ານໜ້າຂອງມະຫາວິທະຍາໄລແຫ່ງຊາດເນາະ ໄປຮອດໃນສ່ວນຂອງທາງດ້ານສວນສາທາລະນະເຈົ້າຟ້າງຸ່ມເທົ່ານັ້ນເອງເນາະທຸກທ່ານເນາະ. ເພິ່ນກໍຈະມີທັງໝົດສາມໄລຍະເນາະ ສຳລັບໂຄງການລົດເມ BRT ນີ້, ແຕ່ວ່າປັດຈຸບັນນີ້ມັນຍັງຢູ່ໃນຊ່ວງໄລຍະທຳອິດນີ້ເດ້ທຸກທ່ານເນາະ. ແລະ ສ່ວນທີ່ກາຍມາຫວ່າງກີ້ນີ້ ເພິ່ນກຳລັງມີໂຄງການກໍ່ສ້າງໂຮງແຮມທີ່ໃກ້ກັນກັບປະຕູໄຊທີ່ສຸດເລີຍທຸກທ່ານ, ໂຮງແຮມຫຼັງນີ້ເນາະ ອາດຈະປະມານອີກ 3 ຫຼື 4 ປີທາງໜ້າອາດຈະໄດ້ເຫັນ. ແລະ ຖັດຕໍ່ມາທຸກທ່ານ ຈະແມ່ນເປັນສູນການຄ້າແຫ່ງໃໝ່ເນາະ. ນອກຈາກພາກຊັ້ນທີ່ເປັນສູນການຄ້າທີ່ໃຫຍ່ ແລະ ທັນສະໄໝແລ້ວ, ໃນອະນາຄົດເຮົາກໍຈະມີອີກໜຶ່ງສູນການຄ້າເນາະ ເປັນຂອງສັນຊາດເກົາຫຼີເດີ ນີ້ເນາະ. ຍັງຢູ່ໃນໄລຍະຂອງການປັບປຸງ ຕົບແຕ່ງພາຍໃນ ແລະ ກໍພາຍນອກຢູ່ເນາະ. ເພິ່ນໃຊ້ຊື່ວ່າ ກອກກອກເມກາປະຕູໄຊເນາະ. ນີ້ເປັນສູນການຄ້າທີ່ວ່າໃຫຍ່ໃນລະດັບໜຶ່ງເນາະທຸກທ່ານ. ທີ່ຢູ່ນີ້ເພິ່ນກໍຈະນຳເອົາສິນຄ້າແບຣນເນາະ ຂອງສັນຊາດເກົາຫຼີ ແລ້ວກໍນອກຈາກນັ້ນກໍຈະເປັນແບຣນຂອງທາງໄທເນາະ ເພາະວ່າເຫັນວ່າເພິ່ນມີການຫຸ້ນສ່ວນກັນກັບຫຼາຍຂອງບໍລິສັດເນາະ. ຖັດຕໍ່ໄປກໍທີ່ທຸກທ່ານເຫັນເປັນຕຶກນັ້ນກໍຄືຈະແມ່ນ ICBC ເນາະ. ເຂດນີ້ຖືໄດ້ວ່າໃນອະນາຄົດຈະກາຍເປັນອີກໜຶ່ງໂຊນເນາະ. ຖ້າເວົ້າສູນການຄ້າໃນປັດຈຸບັນຂອງໃນນະຄອນຫຼວງວຽງຈັນ ທີ່ນັບຢູ່ໃນຕອນນີ້ເນາະ ຄ່ອນຂ້າງວ່າຈະມີຊື່ສຽງ ແລ້ວກໍຫຼາຍໆຄົນຈະຮູ້ຈັກກັນ ກໍຄືຈະແມ່ນພາກຊັ້ນວຽງຈັນເຊັນເຕີ ລາວໄອເຕັກເນາະ. ແລ້ວຖັດຕໍ່ມາກໍຂະໜາດນ້ອຍ ລວມໆລົງມາກໍຊິແມ່ນຕະຫຼາດເຊົ້າ ວິວມໍ ແລະ ໃນອະນາຄົດເນາະ ທີ່ຈະມາເຖິງນີ້ ກໍຍັງຢູ່ໃນການກໍ່ສ້າງ ແລະ ປັບປຸງ ກໍຄືຈະແມ່ນເປັນກອກກອກເມກາປະຕູໄຊເນາະ ທີ່ທຸກທ່ານເຫັນເນາະ. ຂ້າພະເຈົ້າຮູ້ສຶກວ່າມີຄວາມທັນສະໄໝ ແລ້ວກະມີຮູບຊົງລັກສະນະທີ່ເອີ້ນວ່າແຕກຕ່າງເນາະ. ໄດ້ຖ້າເບິ່ງເນາະວ່າຫຼັງຈາກທີ່ເພິ່ນມີການເປີດແລ້ວຈະເປັນແນວໃດ, ດຽວຈະມານຳສະເໜີເພີ່ມຕື່ມອີກເນາະ ໃນພາບບັນຍາກາດຂອງພາຍດ້ານໃນຂອງຫ້າງນັ້ນເອງ. ອັນນີ້ຈະແມ່ນເປັນວົງວຽນ 450 ປີເດີ. ກໍແມ່ນນອນຢູ່ໃນຖະໜົນໄກສອນ ພົມວິຫານເນາະ. ນີ້ເຮົາເຂົ້າມານີ້ໃນເສັ້ນທາງເສັ້ນນີ້ ຖ້າເຮົາລ້ຽວທາງກ້ຳຂວາກໍຊິແມ່ນກັບໄປໃສ່ພຸ້ນແຫຼະເນາະ ໄຟແດງໜອງບອນ ລັດອອກໄປໃສ່ ເອີ້ນວ່າເສັ້ນທາງໄປທາດຫຼວງນັ້ນເອງເດີທຸກທ່ານເນາະ. ທາງດ້ານເສັ້ນທາງເຮົາຊິເຂົ້າໃນສ່ວນຂອງສະພາແຫ່ງຊາດເນາະ ເດີ່ນທາງນັ້ນເອງ. ນີ້ຟາກທາງກ້ຳຂວາມືທີ່ທຸກທ່ານເຫັນເນາະ ອັນນັ້ນກໍຈະແມ່ນຂອບເຂດພື້ນທີ່ເອີ້ນວ່າສະພາ ແລ້ວກໍພື້ນທີ່ຂອງເດີ່ນທາດຫຼວງນັ້ນເອງເນາະທຸກທ່ານ. ອັນນີ້ຈະແມ່ນເປັນຖະໜົນໄກສອນ ພົມວິຫານ ນີ້ກໍຊິເປັນປະມານນີ້ເນາະ ຖະໜົນທີ່ເອີ້ນວ່າເປັນຖະໜົນເສັ້ນທາງຫຼັກ. ກໍບໍ່ໄດ້ມີແຕ່ສະເພາະຖະໜົນເສັ້ນທາງຫຼັກໄດ໋ເນາະ ທີ່ເພິ່ນໄດ້ມີການປັບປຸງ ແລະ ໄດ້ເອີ້ນວ່າມີການຂະຫຍາຍເນາະ ໃນປັດຈຸບັນນີ້. ຕາມທີ່ຂ້າພະເຈົ້າໄດ້ໄປນຳສະເໜີໃຫ້ທຸກທ່ານໄດ້ເຫັນໃນຫຼາຍໆວິດີໂອທີ່ຜ່ານມາເນາະ ກໍເຫັນໄດ້ວ່າມີຫຼາຍໆເສັ້ນທາງໃນຂອບເຂດພື້ນທີ່ເມືອງຕ່າງໆ ຮ່ອມຊອຍຕ່າງໆເນາະ ທີ່ເພິ່ນໄດ້ມີການປັບປຸງ ຈາກເສັ້ນທາງທີ່ເປັນທາງຢາງ ກໍຈະເປັນເສັ້ນທາງຄອນກຣີດເນາະ ຈາກເສັ້ນທາງແດງກໍຈະໄດ້ເປັນເສັ້ນທາງຢາງເນາະ ໃນປັດຈຸບັນນີ້. ຂ້າພະເຈົ້າເບິ່ງຈາກມຸມນີ້ຂອງເສັ້ນທາງເນາະ ຢູ່ທາງຄ້ອຍໂພນເຄັງແນມລົງໄປທາງດ້ານນີ້ ເຮົາກໍຈະໄດ້ເຫັນອີກລັກສະນະເນາະ ຖ້າປຽບທຽບໄປໃນໃສ່ປີ 2023 ຫຼື ປີ 2024 ມັນກໍ ເຮົາຈະເຫັນຟີລແບບຄວາມທີ່ວ່າເສັ້ນທາງມັນກໍແຄບເນາະ ໃນຕອນນັ້ນຫັ້ນນະ ຕອນທີ່ເພິ່ນຍັງບໍ່ໄດ້ມີການຂະຫຍາຍເສັ້ນທາງດັ່ງກ່າວນີ້ ມັນກໍຮູ້ສຶກໄດ້ຟີລອີກແບບໜຶ່ງເນາະ. ຫຼັງຈາກທີ່ເພິ່ນມີການຂະຫຍາຍແລ້ວ ເຮົາກໍຈະໄດ້ຮູ້ສຶກຟີລບັນຍາກາດຂອງເສັ້ນທາງ ກໍຮູ້ສຶກວ່າປັດຈຸບັນນີ້ຂ້າພະເຈົ້າກໍໄດ້ໄປໃນຫຼາຍໆຈຸດເນາະ ຂອບເຂດໃນນະຄອນຫຼວງວຽງຈັນ ແລ້ວກໍນອກພື້ນທີ່ ເຫັນໄດ້ວ່າການປັບປຸງໃນສ່ວນຂອງຕຶກອາຄານນີ້ ມັນເພີ່ມຂຶ້ນໄດ໋ເນາະທຸກທ່ານ ໂດຍສະເພາະແມ່ນແຖວເຂດເມືອງສີສັດຕະນາກ ເມືອງສີໂຄດຕະບອງຈັ່ງຊີ້ເນາະ ແຖວໆເຂດແຄມຂອງນີ້ ຮູ້ສຶກໄດ້ວ່າຕຶກອາຄານທີ່ພັກອາໄສ ບໍ່ວ່າຈະເປັນອາພາດເມັນ ເປັນໂຮງແຮມ ຈະເຫັນໄດ້ວ່າເພິ່ນສ້າງເພີ່ມຂຶ້ນເນາະ. ແລ້ວກໍຈະມີອີກໜຶ່ງໂຊນເນາະ ຖ້າທຸກທ່ານກໍຈະຮູ້ຈັກກັນດີເນາະ ເອີ້ນວ່າເຂດເສດຖະກິດພິເສດບຶງທາດຫຼວງເນາະ ກໍຢູ່ທີ່ເມືອງໄຊເສດຖາ ກໍຈະເປັນອີກເຂດໜຶ່ງໄດ໋ເນາະ ທີ່ເພິ່ນຈະວາງເປົ້າໝາຍເນາະ ໃຫ້ກາຍເປັນພື້ນທີ່ທີ່ເປັນສູນລວມ ບໍ່ວ່າຈະເປັນໜ່ວຍທຸລະກິດ ສູນການຄ້າ ພື້ນທີ່ສາທາລະນະ ທີ່ພັກອາໄສ ເຂດທຸລະກິດເນາະ ເຂດໂລຈິສຕິກຈັ່ງຊີ້ຫັ້ນນະ ເພິ່ນກໍວາງເປົ້າໝາຍໄວ້. ແຕ່ປັດຈຸບັນນີ້ ສຳລັບພາຍໃນເຂດດັ່ງກ່າວນີ້ ກໍຈະເຫັນໄດ້ວ່າການກໍ່ສ້າງພື້ນຖານໂຄງລ່າງຈັ່ງຊີ້ ກໍຖືໄດ້ວ່າແລ້ວໄປແລ້ວ ແລ້ວກໍສ່ວນໃນຕຶກອາຄານໃນເຂດໂຊນຕ່າງໆ ກໍຍັງມີບໍ່ຫຼາຍເນາະ ຖ້າເຮົາປຽບທຽບໃສ່ໃນເປົ້າໝາຍທີ່ເພິ່ນໄດ້ນຳສະເໜີເອົາໄວ້ວ່າ ເພາະວ່າເຂດດັ່ງກ່າວນີ້ພັດທະນາມາຕັ້ງແຕ່ປີ 2010 ກວ່າເນາະ ຈົນມາຮອດປັດຈຸບັນນີ້ກໍປີ 2026 ແລ້ວເນາະ. ເພິ່ນ ຕາມທີ່ເຫັນເພິ່ນໃນພາບເກັດເນາະ ເພິ່ນກໍຈະເວົ້າວ່າຮອດປີ 2030 ເນາະ ໂຄງການດັ່ງກ່າວນັ້ນທີ່ຈະດຳເນີນ ແຕ່ວ່າມາຮອດປັດຈຸບັນນີ້ກໍຍັງມີອີກຫຼາຍຈຸດຢູ່ທີ່ເຫັນເນາະ ແຕ່ວ່າກໍຍັງມີອີກຫຼາຍໂຊນຂອງອາຄານຕຶກຕ່າງໆທີ່ເພິ່ນສ້າງ ກໍຍັງດຳເນີນໄປຢູ່ເນາະ ແຕ່ກໍບໍ່ໄດ້ເຖິງຂັ້ນວ່າກ້າວກະໂດດໄວຂະໜາດນັ້ນເນາະ. ນີ້ຕຶກທີ່ທຸກທ່ານເຫັນນັ້ນກໍຈະແມ່ນເປັນໂຮງແຮມລາຊະວົງພາຊາເນາະ ເປັນຕຶກທີ່ວ່າສູງທີ່ສຸດໃນປັດຈຸບັນ ແຕ່ວ່າໃນອະນາຄົດເມື່ອບໍ່ດົນເນາະທີ່ຈະມາເຖິງນີ້ ກໍຈະມີຕຶກໃໝ່ເນາະທີ່ຈະມາລົ້ມຕຶກນີ້ທີ່ວ່າສູງທີ່ສຸດເລີຍ. ປັດຈຸບັນນີ້ເພິ່ນກຳລັງສ້າງຢູ່ເນາະ ຢູ່ໃນຂອບເຂດໃກ້ໆກັນກັບສູນການຄ້າພາກສັນເດີທຸກທ່ານ. ໄວ້ວິດີໂອໜ້າເນາະ ຂ້າພະເຈົ້າຊິພາທຸກທ່ານໄປເບິ່ງວ່າຈຸດທີ່ເພິ່ນສ້າງຕຶກໃໝ່ເນາະ ທີ່ມີຄວາມສູງ 50 ປາຍຊັ້ນເນາະ ທີ່ວ່າສູງທີ່ສຸດໃນນະຄອນຫຼວງວຽງຈັນ ແລ້ວກໍສູງທີ່ສຸດໃນ ສປປ ລາວ ເຮົາຕອນນີ້ຫັ້ນ ແມ່ນຢູ່ໃນຂອບເຂດພື້ນທີ່ໃດ. ແຕ່ວ່າກໍຄືຈະແມ່ນຕິດກັນກັບຖະໜົນຄູວຽງເນາະ. ນີ້ຈະແມ່ນເປັນຕຶກລາຊະວົງພາຊາເນາະ ເປັນໂຮງແຮມເດີທຸກທ່ານ. ໃນຈຸດນີ້ຫັ້ນຖືວ່າເພິ່ນກໍໄດ້ດຳເນີນທຸລະກິດມາໄດ້ໃນຊ່ວງໄລຍະໜຶ່ງແລ້ວເນາະ ໃນການເປີດ ແຕ່ວ່າມັນກໍອອກມານອກຈາກພື້ນທີ່ໃຈກາງເມືອງຢູ່ໄດ໋ເນາະທຸກທ່ານ. ຖ້າຫາກວ່າທ່ານໃດທີ່ຈະມາພັກ ຖ້າວ່າທ່ານໃດທີ່ມາທ່ຽວແລ້ວຢາກຈະມາພັກ ແລ້ວເພື່ອຄວາມສະດວກເນາະໃນການເດີນທາງ ບໍ່ວ່າຈະເປັນສະຖານທີ່ທ່ຽວ ສະຖານທີ່ບັນເທີງນີ້ ກໍຖືໄດ້ວ່າຍັງໄກໄດ໋ເນາະທຸກທ່ານ ຖ້າເວົ້າແລ້ວເນາະ. ແຕ່ກໍຍັງຢູ່ໃນພື້ນທີ່ໃນເຂດໂຊນຂອງຕົວເມືອງຢູ່ນະ ແຕ່ວ່າເຮົາຈະເລືອກເອົາບ່ອນທີ່ພັກລົງໄປແລ້ວ ກໍຄືຈະແມ່ນບ່ອນຫຼິ້ນບ່ອນກິນບ່ອນທ່ຽວ ກໍທີ່ເໝາະສົມທີ່ສຸດກໍຄືຈະແມ່ນຢູ່ທີ່ແຖວສີຫອມເດີທຸກທ່ານເນາະ ແລ້ວກໍແຖວແຄມຂອງເນາະ. ປັດຈຸບັນນີ້ກໍມີຫຼາຍແລ້ວເນາະ ໂຮງແຮມທີ່ວ່າໃຫ້ບໍລິການທີ່ໃນລະດັບທີ່ວ່າເອີ້ນວ່າຫຼູເນາະ ແລ້ວກໍເອີ້ນວ່າເກດເນາະ ແຕ່ລະເກດໃຫ້ທ່ານກໍຈະມີຫຼາຍເນາະ ບໍ່ວ່າຈະເປັນນັບເບີທຣີກໍແມ່ນເນາະ ອາມາລິກໍແມ່ນ ກໍຕັ້ງຢູ່ໃນຂອບເຂດໃຈກາງເມືອງເລີຍ ໂຊນຂອງການທ່ອງທ່ຽວເລີຍເນາະ. ຖ້າວ່າໂຮງແຮມອາມາລິກໍແມ່ນຢູ່ຕິດກັນກັບແຄມຂອງດອນຈັນ ຫຍັງໄປປະມານນີ້ເລີຍເນາະ ແນມເຫັນບັນຍາກາດຕາເວັນຕົກດິນ ແນມເຫັນສາຍແມ່ນ້ຳຂອງສອງຝັ່ງລາວໄທ ຟາກທາງດ້ານໜຶ່ງກໍແມ່ນນະຄອນຫຼວງວຽງຈັນ ອີກຟາກທາງດ້ານໜຶ່ງກໍຄືຈະແມ່ນອຳເພີສີຊຽງໃໝ່ເນາະ ຈັງຫວັດໜອງຄາຍນັ້ນເອງເດີທຸກທ່ານເນາະ. ຟາກທາງດ້ານໜຶ່ງ ຖ້າເປັນນັບເບີທຣີກໍແມ່ນຕິດກັນກັບເສັ້ນທາງຂອງຈຸດໃຈກາງເລີຍເນາະ ຂອງເສັ້ນທາງທຣານຊິດມໍຂອງລົດເມ BRT ເລີຍນັ້ນເອງເນາະທຸກທ່ານ. ກໍຈະມີຫຼາຍເດີທຸກທ່ານ ປັດຈຸບັນນີ້ ຈຸດນີ້ຈະເອີ້ນວ່າເປັນສີ່ແຍກໄຟແດງໜ້າຫໍປະຊຸມແຫ່ງຊາດເດີທຸກທ່ານເນາະ. ລ້ຽວທາງກ້ຳຊ້າຍ ກໍຈະແມ່ນໄປໃສ່ໂຮງໝໍມິດຕະພາບ 150 ຕຽງ, ລ້ຽວທາງກ້ຳຂວາອອກໃສ່ໄປໃສ່ໜອງໜ້ຽວ ຫົວຂົວເນາະ, ຂີ່ອອກໄປຊື່ ກໍແມ່ນອອກຈາກຕົວເມືອງນະຄອນຫຼວງວຽງຈັນເນາະ ຂອງເມືອງໄຊເສດຖານັ້ນເອງ ອອກໄປໃສ່ເມືອງໄຊທານີເດີທຸກທ່ານ. ນີ້ ອັນນີ້ກໍແມ່ນເປັນພາບບັນຍາກາດເນາະ ທີ່ສຳຄັນເດີທຸກທ່ານ ກໍຄືທີ່ຂ້າພະເຈົ້າເວົ້າໄປໃນເບື້ອງຕົ້ນນັ້ນເນາະ ເພິ່ນກໍຈະໄດ້ມີການເປີດນຳໃຊ້ກ່ຽວກັບລົດສາທາລະນະໃນຮູບແບບໃໝ່ເນາະ ທີ່ເອີ້ນວ່າລົດເມ BRT ຫຼືວ່າລົດເມດ່ວນ ໃນມື້ວັນທີ 10 ມີນາ 2026 ນີ້ເນາະ ທີ່ຈະມາເຖິງໃນໄລຍະນີ້. ຖ້າທ່ານໃດທີ່ຈະມີເປົ້າໝາຍມາທ່ຽວມາຫຼິ້ນໃນນະຄອນຫຼວງວຽງຈັນເນາະ ສະພາບອາກາດເດີ ທີ່ຂ້າພະເຈົ້າຈະອັບເດດໃຫ້ຟັງເລີຍກໍຄື ໄດ້ຮັບຜົນກະທົບເນາະ ຈາກພາຍຸລະດູຮ້ອນເນາະ ໃນປະເທດໃກ້ຄຽງ ບໍ່ວ່າຈະມາແຕ່ທາງຈີນ ທາງຫວຽດນາມເນາະ. ລາວເຮົາກໍຖືໄດ້ວ່າຢູ່ໃນນະຄອນຫຼວງວຽງຈັນ ກໍຖືໄດ້ຮັບຜົນກະທົບຢູ່ ແຕ່ກໍບໍ່ໄດ້ໝາຍຄວາມວ່າຝົນຈະຕົກຕະຫຼອດມື້ເລີຍເນາະ ມັນຈະມີຊ່ວງຕົກ ແລ້ວກໍຈະມີຊ່ວງແດດນັ້ນເອງເດີທຸກທ່ານ. ອັນນີ້ກໍຄືຈະແມ່ນບັນຍາກາດ ແລ້ວກໍຈະເປັນສະພາບອາກາດເນາະ ຢູ່ທີ່ນະຄອນຫຼວງວຽງຈັນ. ອັນນີ້ບ້ານສີວິໄລເນາະ ເພິ່ນຈະເປັນໂຊຣູມຂາຍລົດຂອງລາວທານີນັ້ນເອງ. ອອກມາໃນຈຸດນີ້ຈະແມ່ນຂຶ້ນກັບເມືອງໄຊທານີແລ້ວເດ້ທຸກທ່ານ. ເມືອງໄຊທານີນີ້ຖືໄດ້ວ່າໄກເດ້ ແລ້ວກໍເປັນເມືອງທີ່ມີພື້ນທີ່ຫຼາຍກວ່າເມືອງອື່ນໆໃນນະຄອນຫຼວງວຽງຈັນເດ້ທຸກທ່ານ. ສຳລັບເມືອງໄຊທານີນີ້ ນີ້ກໍຄືພາບບັນຍາກາດເນາະທຸກທ່ານ. ອັນນີ້ກໍຄືຈະເປັນການອັບເດດຂ່າວສານທີ່ເກີດຂຶ້ນ ແລ້ວກໍເປັນພາບບັນຍາກາດໂດຍລວມທີ່ນຳສະເໜີໃຫ້ທຸກທ່ານໄດ້ເຫັນເນາະ ແລ້ວກໍເວົ້າເຖິງສະຖານີຂອງລົດເມ BRT ແລ້ວກໍເປັນຄວາມເຄື່ອນໄຫວເນາະຂອງເສັ້ນທາງ ເພາະວ່າປັດຈຸບັນນີ້ ຖ້າເວົ້າຄວາມພຽບພ້ອມເນາະໃນການໃຫ້ບໍລິການນີ້ ກໍຖືໄດ້ວ່າເພິ່ນກໍໄດ້ໃຫ້ຂໍ້ມູນມາ ກໍຖືວ່າໃນລະດັບໜຶ່ງເນາະ ລວມເຖິງຈຸດສະຖານີຕ່າງໆ ຈຸດໃຫ້ບໍລິການ ແຕ້ມເສັ້ນທາງອີ່ຫຍັງຕ່າງໆຊີ້ເນາະ ກໍຖືວ່າພຽບພ້ອມແລ້ວ. ທາງດ້ານໜ້າຈະແມ່ນເປັນວິວມໍເດີທຸກທ່ານ ໄດ້ມາແລ້ວເນາະ. ວິວມໍນີ້ກໍຖືໄດ້ວ່າເປັນອີກໜຶ່ງຈຸດເນາະ ທີ່ເປັນໃນທາງສູນອາຫານແດ່ ໃນກຸ່ມບໍລິສັດແດ່ ແລ້ວກໍຈະເປັນຮ້ານຂາຍເຄື່ອງທີ່ເອີ້ນວ່າຮ້ານສະດວກຊື້ເນາະ. ອອກມາເນາະ ທາງດ້ານໜ້າພຸ້ນກໍຈະອອກມາເລື້ອຍໆ ກໍຈະເປັນບ້ານຊ້າງຄູ ໄລ່ອອກຈາກບ້ານຊ້າງຄູມາ ກໍຈະແມ່ນບ້ານສະພັງໝຶກເນາະ. ໄລ່ອອກມາເລື້ອຍໆ ຈັ່ງຊີ້ ມັນກໍແຖວພື້ນທີ່ແຖວນີ້ ມັນກໍນອນຢູ່ໃນເມືອງໄຊທານີແລ້ວເນາະທຸກທ່ານ. ຟາກນີ້ຈະແມ່ນເປັນທະນາຄານພົງສະຫວັນ. ອັນນີ້ຈະແມ່ນເປັນອີກໜຶ່ງສະຖານີ ສະຖານີຈະແມ່ນຫ່າງກັນປະມານບໍ່ໄກນະທຸກທ່ານ ອາດຈະເປັນປະມານ 150 ແມັດນີ້ໄດ້ເນາະ ຕາມທີ່ສັງເກດເບິ່ງແມ່ນທຸກທ່ານເນາະ ອາດຈະເປັນ ຫຼືວ່າ 2 ກິໂລຈັ່ງຊີ້ຫັ້ນນະ. ເພິ່ນກະວາງໄດ້ໃນຈຸດທີ່ມັນເໝາະສົມເນາະ ຈຸດທີ່ເອີ້ນວ່າເປັນເຂດທີ່ມັນໃກ້ກັນກັບຕະຫຼາດບໍ ເຂດທີ່ໃກ້ກັນກັບໃນເລື່ອງຂອງສຳນັກງານອີ່ຫຍັງຕ່າງໆເນາະ ຄືກັນກັບຈຸດນີ້ນີ້ ອັນນີ້ຈະເປັນອີກໜຶ່ງສະຖານີນີ້ເນາະ ໃກ້ໆກັນກັບທະນາຄານສົ່ງເສີມກະສິກອນເນາະ ສົ່ງເສີມກະສິກຳເນາະ ໃກ້ໆກັນນີ້ ຕຶກສີຂຽວແບບນີ້ເລີຍເນາະ ຕິດກັນກັບຖະໜົນນີ້ ຖ້າເປັນພາສາອັງກິດກໍ APB ເນາະ. ເພິ່ນປັບປຸງໃໝ່ໄດ້ຕຶກນີ້ກໍໄດ້ເນາະ ແຕ່ກ່ອນມັນກໍບໍ່ໄດ້ເປັນແບບນີ້ເນາະ ແຕ່ວ່າປັດຈຸບັນນີ້ເພິ່ນປັບປຸງໃໝ່. ອອກຈາກນີ້ໄປກໍຈະໄປໃສ່ສີ່ແຍກໄຟແດງດົງໂດກແລ້ວເນາະ. ກໍຊິປະມານນີ້ເດີທຸກທ່ານເນາະ ສີສັນ ແລ້ວກໍບັນຍາກາດຂອງຕົວເມືອງນະຄອນຫຼວງວຽງຈັນປັດຈຸບັນນີ້ ແລ້ວກໍສິ່ງທີ່ຈະໄດ້ເຫັນສິ່ງໃໝ່ໆເຂົ້າມາ ກໍຄືໃນມື້ວັນທີ 10 ມີນາ 2026 ນີ້ເນາະ ເພິ່ນກໍຈະໄດ້ນຳເອົາລົດເມທີ່ເອີ້ນວ່າ BRT ເນາະ ເຂົ້າມາໃຫ້ບໍລິການໃນໄວໆນີ້ເດີເນາະ ຫຼືມີຄວາມຄືບໜ້າເປັນແນວໃດ ດຽວຂ້າພະເຈົ້າຈະມາອັບເດດໃຫ້ທຸກທ່ານໄດ້ຕື່ມ ທົດລອງນັ່ງແບບເຕັມຮູບແບບເນາະ ເພາະວ່າໃນໄລຍະທີ່ຜ່ານມາເພິ່ນທົດລອງກໍຈະມີຕັ້ງແຕ່ສະຖານີວິວມໍເນາະ ໄປຫາປະຕູໄຊເທົ່ານັ້ນເອງເນາະ ແຕ່ເພິ່ນຍັງບໍ່ທັນໄດ້ແລ່ນຕາມເສັ້ນທາງທີ່ເພິ່ນກຳນົດເດີ. ຜິດພາດປະການໃດໃນການນຳສະເໜີໃນວິດີໂອນີ້ ກໍຂໍໂທດຂໍອະໄພເນາະ ສາມາດແນະນຳ ແລະ ຕິຊົມເຂົ້າມາເພີ່ມເຕີມໄດ້. ຕິດຕາມຕໍ່ໃນວິດີໂອຖັດໄປເນາະ ຈະນຳສະເໜີເລື່ອງລາວໃດ.